ຂອບພະຄຸນພະອົງທີ່ມື້ວານນີ້ພວກເຮົາມີການຖືສິນອົດອາຫານທຸກໆ 3 ເດືອນ ແລ້ວກໍມື້ວານນີ້ກໍແມ່ນລອບມາເຖິງເມືອງຣອກຟອດ ແລະ ເດືອນທີ 10 ວັນທີ 30 ກໍຈະມາເຖິງຄຣິສຕະຈັກແຫ່ງນີ້ເນາະ. ແລ້ວກໍພວກເຮົາໄດ້ຮັບພະພອນ ແລະ ກໍເຫັນລິດອຳນາດຂອງພະເຈົ້າຈາກຫຼາຍຜູ້ຫຼາຍຄົນ ແລ້ວກໍມີອາຈານມາແຕ່ເມືອງລາວມາເລົ່າເຖິງລິດອຳນາດຂອງພະເຈົ້າ ຊຶ່ງເກີດຂຶ້ນຢູ່ເມືອງລາວຫຼາຍແຫ່ງ ແລະ ພວກເຮົາຢາກເຫັນຢູ່ທີ່ນີ້ຄືກັນເນາະ ແລະ ໃຫ້ພີ່ນ້ອງຕັ້ງໃຈອະທິຖານ ແລະ ຢູ່ນີ້ແທ້ຈິງແລ້ວລິດເດດຂອງພະເຈົ້າກໍຢູ່ທີ່ນີ້ແລ້ວ ແຕ່ວ່າພວກເຮົາມອງຂ້າມຊື່ໆ. ລິດເດດແມ່ນຫຍັງ? ພີ່ນ້ອງເຂົ້າໃຈບໍ່? ລິດເດດທີ່ພວກເຮົາເຫັນນີ້ ພີ່ນ້ອງຢູ່ພຸ້ນມັນຍາກຈົນ, ລົດກໍບໍ່ເຄີຍມີ, ນ້ຳກອກກໍບໍ່ມີ, ໄຟຟ້າກໍບໍ່ມີ ແມ່ນບໍ່? ພວກເຮົາມານີ້ມີໄຟຟ້າ, ມີຕູ້ເຢັນ, ມີເຕົາແກັສ, ມີລົດຂັບ, ລູກກໍໄດ້ຮຽນໜັງສືດີໆ, ມີບ້ານທີ່ພວກເຮົາບໍ່ໄດ້ສ້າງຢູ່ນີ້ ແມ່ນລິດເດດຂອງພະເຈົ້ານີ້. ແຕ່ວ່າທຸກຄົນສະບາຍໂພດກໍເລີຍລືມຂ້າມໄປເນາະ. ລິດອຳນາດຂອງພະເຈົ້າ ທຸກຢ່າງແມ່ນພະເຈົ້າປະທານ. ໂດຍເຫດນີ້ ພວກເຮົາຊິໄດ້ໄປສຶກສາຮ່ຳຮຽນ. ມື້ນີ້ຂ້ານ້ອຍກໍໄດ້ນຳເອົາພະທຳມາລາໂກ, ມາລາໂກບົດທີ 2 ຊຶ່ງປີກາຍນີ້ພວກເຮົາຮຽນຄັ້ງໜຶ່ງແລ້ວ, ດຽວນີ້ກໍມາຮອດປີໜຶ່ງອີກແລ້ວເນາະ. ມາລາໂກບົດທີ 2 ຢູ່ປຶ້ມໝາຍນີ້ແມ່ນໜ້າ 1511, ພາສາອັງກິດວ່າ Mark chapter 2 ອ່ານຕັ້ງແຕ່ຂໍ້ 1 ໄປ ແລະ ຂ້ານ້ອຍຊິອ່ານກ່ອນເນາະ. ບົດທີ 2 ຂໍ້ທີ 1 ໃນວັນຕໍ່ມາ ພະເຢຊູເຈົ້າສະເດັດກັບຄືນມາໃນເມືອງກາເປນາອຸມອີກ ແລະ ຄົນທັງຫຼາຍຕ່າງໆ ຕ່າງກໍໄດ້ຍິນວ່າພະອົງພັກຢູ່ທີ່ເຮືອນ. ດັ່ງນັ້ນ ປະຊາຊົນຢ່າງຫຼວງຫຼາຍຈຶ່ງມາເຕົ້າໂຮມກັນອັ່ງອໍຢູ່ເຕັມເຮືອນ ຈົນບໍ່ມີບ່ອນວ່າງແມ່ນແຕ່ທີ່ປະຕູທາງເຂົ້າ. ພະອົງກຳລັງສອນພະທຳສູ່ພວກເຂົາຟັງ. ມີຄົນຈຳພວກໜຶ່ງ ສີ່ຄົນ ຫາມຄົນເປ້ຍມາຫາພະເຢຊູເຈົ້າ, ແຕ່ພວກເຂົາເຂົ້າໄປຫາພະອົງບໍ່ໄດ້ ເພາະປະຊາຊົນໜາແໜ້ນຫຼາຍ. ສະນັ້ນພວກເຂົາຈຶ່ງຮື້ ຫຼືວ່າຮື້ຫຼັງຄາ ຊື່ບ່ອນທີ່ພະອົງກຳລັງສັ່ງສອນຢູ່ນັ້ນອອກ. ຄັນຮື້ເປັນປ່ອງແລ້ວ, ພວກເຂົາກໍຢ່ອນຄົນເປ້ຍຢູ່ເທິງບ່ອນນອນຂອງລາວລົງມາ. ເມື່ອພະເຢຊູເຈົ້າຊົງເຫັນຄວາມເຊື່ອຂອງຄົນເຫຼົ່ານີ້, ພະອົງກໍຊົງກ່າວແກ່ຄົນເປ້ຍວ່າ, ລູກເອີຍ, ຄວາມຜິດບາບຂອງເຈົ້າໄດ້ຮັບການອະໄພແລ້ວ. ໃຫ້ພວກເຮົາອະທິຖານເນາະ. ຂ້າແດ່ອົງພະຜູ້ເປັນເຈົ້າ, ພະຄຳຂອງພະອົງນັ້ນສັກສິດມີລິດເດດ, ເພາະວ່າພະອົງຊົງເປັນພະເຈົ້າ, ເປັນພະຜູ້ຊົງສ້າງ ແລະ ຊົງມີລິດເດດມີອຳນາດ. ຂໍພະອົງຊົງເປີດເຜີຍພະຄຳຂອງພະອົງ ໂດຍໃຊ້ປາກໃຊ້ສຽງຂ້ານ້ອຍໃນມື້ນີ້ ເພື່ອໝູ່ຂ້ານ້ອຍຈະໄດ້ສຶກສາພະຄຳຂອງພະອົງ ແລະ ເຫັນຮູ້ເຖິງລິດອຳນາດຂອງພະອົງ ແລະ ສິ່ງທີ່ໝູ່ຂ້ານ້ອຍຂາດເຂີນຄວາມເຊື່ອກໍຂໍເພີ່ມເຕີມໃຫ້. ຂໍໃຫ້ຍາດຕິພີ່ນ້ອງໝູ່ຂ້ານ້ອຍໄດ້ເຫັນລິດອຳນາດ, ເຫັນການຊ່ວຍເຫຼືອມາແຕ່ພະອົງບາດນີ້ເທີ້ນ. ໝູ່ຂ້ານ້ອຍຈຶ່ງທູນຂໍມາໃນພະນາມພະເຢຊູຄຣິດເຈົ້າ. ອາເມນ. ພະຄຳພີໃນຕອນນີ້ບອກວ່າ ພະເຢຊູກັບມາເຖິງບ້ານກາເປນຽມ ຫຼື ກາເປນາອຸມ ແມ່ນບ້ານຊຶ່ງພະອົງຊົງໃຫຍ່ຈະເລີນເຕີບໂຕຢູ່ທີ່ນັ້ນ, ເປັນບ້ານກາເປນຽມ. ແລ້ວໃນຕອນນີ້ ກໍມີຄົນໄທບ້ານ ແລະ ອ້ອມແອ້ມນັ້ນ ໄດ້ຍິນວ່າພະອົງສະເດັດກັບມາຢູ່ທີ່ບ້ານຂອງເພິ່ນແລ້ວ ບ້ານ ແຕ່ວ່າຕອນເທດສະໜານີ້ອາດຈະຢູ່ໂຮງຫຼັງໃດຫຼັງໜຶ່ງທີ່ໃຫຍ່ ອາດຈະຢູ່ໃນໂບດ ຫຼື ຢູ່ໃນ ສະໄໝນັ້ນເຂົາເອີ້ນໂບດວ່າ ສາລາທຳ ຫຼືວ່າຊານາໂກກັສ ເຂົາບໍ່ເອີ້ນວ່າພະວິຫານ ພະວິຫານໃຫຍ່ແມ່ນຢູ່ກຸງເຢຣູຊາເລັມ. ບ້ານໂຕນັ້ນແມ່ນ ເມືອງໂຕນັ້ນແມ່ນບ້ານທີ່ພະເຢຊູໃຫຍ່ເຕີບໂຕຢູ່ຫັ້ນ ແຕ່ວ່າໂຮງໂຕນັ້ນອາດຈະແມ່ນໂຮງໃຫຍ່ເນາະ. ແລ້ວຄົນທັງຫຼາຍກໍໄດ້ຍິນຊື່ສຽງລືຊາຂອງພະອົງ ແລ້ວເຂົາກໍມາຢ່າງ ພະຄຳພີຕອນນີ້ບອກວ່າ ຢ່າງອັ່ງອໍເລີຍ ເອົາຈົນມັນເຕັມເລີຍ ຄັບເລີຍ ຈົນວ່າປະຕູຈະເຂົ້າບ້ານນັ້ນກໍບໍ່ໄດ້. ແລ້ວກໍມີພວກຜູ້ຊາຍສີ່ຄົນ ຫາມຄົນເປ້ຍຜູ້ໜຶ່ງມາຫາພະອົງ. ພີ່ນ້ອງກໍຮູ້ຈັກແລ້ວວ່າ ຜູ້ຊາຍສີ່ຄົນນີ້ຕ້ອງແມ່ນຍາດພີ່ນ້ອງຂອງຄົນເປ້ຍຜູ້ນີ້. ເປັນຫຍັງເຂົາຈຶ່ງຫາມຄົນເປ້ຍຜູ້ນີ້ມາ? ເພາະວ່າເຂົາໄດ້ຍິນຊື່ສຽງລືຊາຂອງພະອົງ ວ່າພະອົງປະກາດທຸກເທື່ອເວລາພະອົງອອກໄປເທດສະໜາປ່າວປະກາດ ພະອົງຊົງເທດສະໜາເຖິງລາຊະອານາຈັກຂອງພະເຈົ້າ. ລາຊະອານາຈັກຂອງພະເຈົ້ານັ້ນແປວ່າ ພະອົງຊົງເປັນພະເຈົ້າ ຜູ້ຊົງປົກຄອງແຜ່ນດິນສະຫວັນຊັ້ນຟ້າ ແລະ ເປັນຜູ້ສ້າງໂລກນີ້. ແລະ ດຽວນີ້ພະອົງຊົງມາຢືນຢູ່ທີ່ນີ້ແລ້ວ. ທຸກເທື່ອພະອົງຊົງປະກາດລາຊະອານາຈັກຂອງພະເຈົ້າ ມີຄວາມໝາຍວ່າພະເຈົ້າຜູ້ຊົງສ້າງຟ້າສະຫວັນລົງມາຢືນຢູ່ທີ່ນີ້ແລ້ວ. ແລະ ບໍ່ແມ່ນເວົ້າເທົ່ານັ້ນ, ພະອົງຊົງເຮັດການອັດສະຈັນ ປິ່ນປົວຄົນເຈັບຄົນໂຊ, ປິ່ນປົວພະຍາດ ແລະ ຂັບໄລ່ຜີອອກ ເພື່ອສະແດງ ພາສາອັງກິດວ່າ approve ເພື່ອສະແດງວ່າພະອົງເປັນພະເຈົ້າທີ່ແທ້ ແລະ ພະອົງເປັນຜູ້ສ້າງມະນຸດ, ພະອົງຈຶ່ງມີລິດເດດທີ່ຈະປິ່ນປົວມະນຸດ. ຜູ້ຊາຍສີ່ຄົນນີ້ທີ່ຫາມຄົນເປ້ຍນີ້ ເຂົາເຊື່ອວ່າພະອົງເປັນພະເຈົ້າ, ເຂົາເຊື່ອຄຳເທດສະໜາຂອງພະອົງ ແລະ ເຂົາເຊື່ອໃນຄຳທີ່ຜູ້ຄົນໄປເຫັນພະອົງເຮັດການອັດສະຈັນ ແລະ ເຂົາເຊື່ອວ່າພະອົງແມ່ນພະເຈົ້າແທ້ ແລະ ເຂົາຈຶ່ງໄດ້ຫາມຄົນເປ້ຍຄົນນີ້ມາ. ແລ້ວເວລາເຂົາຫາມມາເຖິງປະຕູແລ້ວ ຄົນເຕັມແລ້ວ ອັ່ງອໍແລ້ວ ຈົນວ່າເຂົ້າໄປບໍ່ໄດ້. ຄົນອາດຈະມີ 1000 ຄົນຢູ່ຫັ້ນ ຂັດຂວາງເຂົາ. ດ້ວຍເຫດນີ້ ມີຄວາມໝາຍວ່າ ຜູ້ຊາຍທີ່ຫາມຄົນເປ້ຍສີ່ຄົນນັ້ນ ໜຶ່ງ ເຂົາໄດ້ຍິນຊື່ສຽງຂອງພະອົງ ແລະ ເຂົາເຊື່ອ ແລະ ບັດນີ້ຄວາມເຊື່ອທີ່ເຂົາມີຢູ່ນັ້ນ ເຮັດໃຫ້ເຂົາຢູ່ບໍ່ໄດ້. ເປັນຄວາມເຊື່ອທີ່ບໍ່ເໜັງຕີງນັ້ນ ເຂົາເອີ້ນວ່າຄວາມເຊື່ອຕາຍແລ້ວ. ແຕ່ວ່າຄວາມເຊື່ອທີ່ຍັງມີຊີວິດຊີວານັ້ນ ຖ້າວ່າໄດ້ຍິນແລ້ວເຂົາຢູ່ບໍ່ໄດ້ ຕ້ອງເໜັງຕີງ ຕ້ອງເຮັດ. ແລ້ວຜູ້ຊາຍທີ່ເປັນເປ້ຍນັ້ນແມ່ນພີ່ນ້ອງເຂົາ, ເຂົາຢູ່ບໍ່ໄດ້. ເຂົາເຊື່ອວ່າຖ້າຫາກນຳຄົນເປ້ຍນີ້ໄປເຖິງແລ້ວ ພະອົງຈະປິ່ນປົວຮັກສາ. ໃນຄຳບົດສອນທີ່ທ່ານມາລາໂກໄດ້ຂຽນໄວ້ນີ້ ສິດສອນພວກເຮົາວ່າ ໃນເມື່ອວ່າພວກເຮົາເຊື່ອວ່າພະເຢຊູຄຣິດເປັນພະເຈົ້ານີ້ແລ້ວ ເຮົາຕ້ອງນຳເອົາຄົນເປ້ຍນັ້ນ ໝາຍເຖິງພີ່ນ້ອງຂອງເຮົາ ຜູ້ທີ່ຍັງບໍ່ຮູ້ຈັກພະເຈົ້າ, ຜູ້ທີ່ຖືກພະຍາດໂລຄາ ຫຼື ຖືກຜີມານມາບຽດບຽນ. ບາງຄົນກໍເປັນເປ້ຍຝ່າຍເນື້ອໜັງນີ້, ແຕ່ວ່າບາງຄົນນັ້ນເປັນເປ້ຍຝ່າຍວິນຍານ. ຂ້າພະເຈົ້າບອກພີ່ນ້ອງຫຼາຍເທື່ອແລ້ວວ່າ ເປັນເປ້ຍຝ່າຍວິນຍານ. ສະໄໝກ່ອນ ພໍ່ຂ້າພະເຈົ້າຍັງບໍ່ທັນເຊື່ອພະເຈົ້າ, ຖືກຜີມານລົບກວນ, ຖືກຜີປອບມາກັດມາກິນ ແມ່ນບໍ່? ຕາຍແລ້ວ, ເດັກນ້ອຍຕາຍຫຼາຍຄົນແລ້ວ. ເວລາຕາຍແລ້ວ ເອົາມານຸ່ງຊົງເສື້ອໃໝ່ເດ້ ເພື່ອຊິເຮັດພິທີເອົາໄປຝັງ. ຄໍນີ້ຂາດແລ້ວ, ຍັງແຕ່ໜັງຫຸ້ມຢູ່. ນັ້ນແຫຼະ ເປັນເປ້ຍຝ່າຍຈິດວິນຍານ, ເປັນພະຍາດ ມີຜີມານຮ້າຍມາເຮັດ. ແລະ ພີ່ນ້ອງອາດຈະມີພີ່ນ້ອງທີ່ເປັນເປ້ຍຫຼາຍຊະນິດຫຼາຍແນວ ຫຼາຍແນວ ເປັນພະຍາດບໍ ຫຼືວ່າເປັນແນວໃດແນວໜຶ່ງນັ້ນ ກໍພີ່ນ້ອງເຊື່ອວ່າພະເຢຊູຄຣິດເປັນພະເຈົ້າ ພະອົງຊົງຊ່ອຍໄດ້ ໃຫ້ພວກເຮົາພາກັນແບກຫາມພີ່ນ້ອງຂອງເຮົານີ້ ເອົາຈົນສຸດຂີດຈົນມາຫາພະເຈົ້າ. ຂ້າພະເຈົ້າໄດ້ຍິນແມ່ເຖົ້າຜູ້ໜຶ່ງຢູ່ຣອກຟອດ ເພິ່ນອະທິຖານຢາກໃຫ້ລູກຂອງເພິ່ນມາຮູ້ພະເຈົ້າ. ບໍ່ແມ່ນອະທິຖານເທື່ອດຽວແລ້ວ ຫຼາຍປີ ຈົນວ່າໃນທີ່ສຸດເພິ່ນຈະຈາກໂລກນີ້ໄປ ລູກນັ້ນກໍມາຮັບເຊື່ອພະເຈົ້າ. ນີ້ແຫຼະແມ່ນແບກຫາມແລ້ວ ແບກຄົນເປ້ຍແລ້ວ ແມ່ເຖົ້າຜູ້ນີ້ນະ ລູກເປັນເປ້ຍເດ້ ບໍ່ຮູ້ພະເຈົ້າເດ້. ດ້ວຍເຫດນີ້ ຄວາມໝາຍໂຕທີສອງ ແບກຄົນ ຫາມຄົນເປ້ຍນັ້ນ ໃຫ້ພີ່ນ້ອງພາພໍ່ແມ່ພີ່ນ້ອງຂອງທ່ານ ຈະເປັນພະຍາດຝ່າຍເນື້ອກາຍ ຫຼື ຝ່າຍວິນຍານ ນຳມາຫາພະເຈົ້າ. ເພາະວ່າຖ້າວ່າພີ່ນ້ອງເຊື່ອວ່າພະເຢຊູຄຣິດເປັນພະເຈົ້າ ແຕ່ໃນເມື່ອເຂົາແບກຄົນເປ້ຍມາເຖິງປະຕູນັ້ນ ໂອ້ ມັນມີສິ່ງຂັດຂວາງ ຄົນເຕັມແລ້ວ. ພີ່ນ້ອງ ກ່ອນພີ່ນ້ອງຈະມາຫາພະເຢຊູໄດ້ ມັນຕ້ອງມີຫຼາຍແນວຂັດຂວາງເດີ. ອາດຈະແມ່ນຍາດຕິພີ່ນ້ອງມາຂັດຂວາງ ຂັດຂວາງ ເພາະວ່າເຂົາບໍ່ຮູ້ພະເຈົ້າເດ້ ເຂົາບໍ່ມີຄວາມເຊື່ອຄືເຮົາເດ້. ຫຼືວ່າອາດຈະແມ່ນທຸລະກິດ. ມື້ວານນີ້ພວກເຮົາອະທິຖານຢູ່ຄຣິສຕະຈັກຣອກຟອດ ມີຫຼາຍຄົນຢູ່ໃນໂບດນັ້ນບໍ່ມີໂອກາດມາຮ່ວມ ເພາະວ່າມານມັນຂັດຂວາງບໍ່ໃຫ້ເຈົ້າມີໂອກາດມາເຂົ້າເຝົ້າພະເຈົ້າ. ແລະ ຫຼາຍຄົນເຊື່ອພະເຈົ້າຢູ່ ແຕ່ວ່າມານຂັດຂວາງບໍ່ໃຫ້ມີໂອກາດມາສຶກສາພະຄຳຂອງພະເຈົ້ານີ້. ອັນນັ້ນແຫຼະຄືພວກທີ່ຫາມຄົນເປ້ຍໄປຮອດປະຕູນັ້ນ ແລະ ມີສິ່ງທີ່ຂັດຂວາງເຂົາ. ແຕ່ວ່າຂັດຂວາງຢ່າງໃດກໍຢ່າ ຄວາມເຊື່ອທີ່ຢູ່ໃນເຂົານັ້ນບໍ່ຕາຍເລີຍ. ຖ້າວ່າພີ່ນ້ອງມີຄວາມເຊື່ອແລ້ວ ຄວາມເຊື່ອນັ້ນບໍ່ຕາຍເລີຍ. ຄວາມເຊື່ອຂອງຜູ້ຊາຍສີ່ຄົນນີ້ເຂົ້າທາງປະຕູບໍ່ໄດ້. ເບິ່ງດູຄວາມເຊື່ອຂອງເຂົາໃຫຍ່ບໍ່ໃຫຍ່. ເຂົາກໍຂຶ້ນຫຼັງຄາເລີຍ. ຂຶ້ນຫຼັງຄານີ້ມັນເລື່ອງໃຫຍ່ເດ້. ມ້າງຫຼັງຄາໂລດ ລົງທຶນ. ພີ່ນ້ອງລອງໄປມ້າງຫຼັງຄາຂອງໃຜແມ້ ເຂົາປັບໃໝແນ່ເນາະ ເອີ້ນຕຳຫຼວດມາໃສ່ໂລດນະ. ນີ້ພີ່ນ້ອງສີ່ຄົນນີ້ ມ້າງໂລດ ລົງທຶນໂລດ ເສຍສະຫຼະໂລດ ແບກຄົນເປ້ຍຜູ້ນີ້ມ້າງຫຼັງຄາຊື່ໆ ບ່ອນພະເຢຊູຢູ່ນັ້ນ ແລ້ວກໍຢ່ອນຄົນເປ້ຍລົງຕໍ່ໜ້າພະພັກຂອງພະອົງ. ແລະ ໃນເມື່ອພະເຢຊູຄຣິດຊົງເຫັນຄວາມເຊື່ອຂອງເຂົານັ້ນ ເວົ້າແນວໃດ? ຂໍ້ 4 ອ່ານອີກເນາະ, ແຕ່ພວກເຂົາເຂົ້າໄປຫາພະອົງບໍ່ໄດ້ ເພາະປະຊາຊົນໜາແໜ້ນຫຼາຍ. ສະນັ້ນພວກເຂົາຈຶ່ງຮື້ຫຼັງຄາຊື່ບ່ອນທີ່ພະອົງກຳລັງສັ່ງສອນຢູ່ນັ້ນອອກ. ຄັນຮື້ເປັນປ່ອງແລ້ວ, ພວກເຂົາກໍຢ່ອນຄົນເປ້ຍຢູ່ເທິງບ່ອນນອນຂອງລາວລົງມາ. ເມື່ອພະເຢຊູເຈົ້າເຫັນຄວາມເຊື່ອຂອງຄົນເຫຼົ່ານີ້, ພະອົງກໍຊົງກ່າວແກ່ຄົນເປ້ຍວ່າ, ລູກເອີຍ, ຄວາມຜິດບາບຂອງເຈົ້າໄດ້ຮັບການອະໄພແລ້ວ. ແລ້ວອ່ານຕໍ່ໄປອີກເນາະ. ຂໍ້ 6 ແຕ່ມີທຳມາຈານບາງຄົນທີ່ນັ່ງຢູ່ໃນທີ່ນັ້ນ ຄິດໃນໃຈວ່າ, ເປັນຫຍັງຄົນນີ້ຈຶ່ງບັງອາດເວົ້າໝິ່ນປະໝາດພະເຈົ້າເຊັ່ນນີ້? ມີແຕ່ພະເຈົ້າເທົ່ານັ້ນທີ່ອະໄພບາບກຳໄດ້. ພະເຢຊູເຈົ້າຮູ້ຄວາມຄິດໃນໃຈຂອງພວກເຂົາທັນທີ. ສະນັ້ນ ພະອົງຈຶ່ງກ່າວຕອບພວກເຂົາວ່າ, ເປັນຫຍັງພວກເຈົ້າຈຶ່ງຄິດເຊັ່ນນີ້? ອັນໃດງ່າຍກວ່າກັນ ທີ່ຈະກ່າວແກ່ຄົນເປ້ຍວ່າ, ຄວາມຜິດບາບທັງຫຼາຍຂອງເຈົ້າໄດ້ຮັບການອະໄພແລ້ວ, ຫຼືກ່າວວ່າ, ຈົ່ງລຸກຂຶ້ນ, ເອົາບ່ອນນອນຂອງເຈົ້າ ແລະ ຍ່າງເມືອ? ແຕ່ເຮົາຢາກໃຫ້ພວກເຈົ້າເຫັນວ່າ ບຸດມະນຸດ ໝາຍເຖິງພະເຈົ້າຜູ້ມາເກີດເປັນມະນຸດ, ໝາຍເຖິງພະອົງເອງ. ບຸດມະນຸດມີສິດທິອຳນາດເທິງແຜ່ນດິນໂລກ ອະໄພຜິດບາບຂອງມະນຸດໄດ້. ສະນັ້ນ ພະອົງຈຶ່ງກ່າວແກ່ຄົນເປ້ຍວ່າ, ເຮົາສັ່ງເຈົ້າໃຫ້ລຸກຂຶ້ນ, ຍົກເອົາບ່ອນນອນຂອງເຈົ້າ ແລະ ເມືອເຮືອນຊະ. ໃນຂະນະທີ່ທຸກຄົນກຳລັງຄອຍເບິ່ງຢູ່ນັ້ນ, ຄົນເປຍກໍລຸກຂຶ້ນ ຍົກເອົາບ່ອນນອນຂອງຕົນ ແລະ ອອກຈາກເຮືອນໄປໃນທັນທີ. ປະຊາຊົນທຸກຄົນຕ່າງກໍງຶດປະຫຼາດໃຈ ແລະ ສັນລະເສີນພະເຈົ້າ ແລະ ເວົ້າວ່າ ພວກເຮົາບໍ່ເຄີຍເຫັນເຫດການເຊັ່ນນີ້ຈັກເທື່ອ. ໂອ້ ພະຄຳພີບອກວ່າຢູ່ໃນຫັ້ນມີຄົນສອງຈຳພວກ. ຈຳພວກໜຶ່ງມາຟັງເຊື່ອພະເຢຊູ, ເຫັນລິດເດດເຂົາເຊື່ອ ແລະ ເວລາເຂົາໄດ້ຍິນພະອົງເທດສະໜາເຂົາເຊື່ອ. ແຕ່ວ່າມີພວກໜຶ່ງ, ພວກຟາຣິຊາຍ, ພວກຜູ້ນຳສາສະໜາ, ພວກເຈົ້ານາຍນັ້ນ ຟັງກໍບໍ່ເຊື່ອ, ເຫັນພະອົງຊົງປິ່ນປົວຄົນເປຍກໍບໍ່ເຊື່ອ. ເພາະວ່າຫຍັງ? ເພາະວ່າເຂົາຖືວ່າເຂົາສະຫຼາດແລ້ວ, ເຂົາຮູ້ແລ້ວ ແລະ ເຂົາສັງເກດພະອົງແບບມາດຕະຖານຂອງມະນຸດ. ແລ້ວພວກທີ່ເຊື່ອນັ້ນເດ້, ພວກທີ່ເຊື່ອນັ້ນ ພະຄຳພີຂອງພະເຈົ້ານີ້ບອກວ່າ ຜູ້ທີ່ເຊື່ອວ່າພະອົງເປັນພະເຈົ້າ ແລະ ຜູ້ທີ່ເຊື່ອວ່າມີພະເຈົ້າຜູ້ຊົງສ້າງຟ້າສະຫວັນນີ້ ບໍ່ຕ້ອງເຫັນ, ເຊື່ອສິ່ງທີ່ຕາບໍ່ເຫັນ. ເຊື່ອພະເຈົ້າອົງນີ້ຕ້ອງເຊື່ອໃນສິ່ງທີ່ຕາບໍ່ເຫັນ, ເພາະວ່າພະເຈົ້າເປັນວິນຍານ. ຄຳວ່າວິນຍານນີ້ເຫັນບໍ່ໄດ້, ຊີມບໍ່ໄດ້, ຈັບບາຍກໍບໍ່ໄດ້. ໃນໂຣມບົດທີ 1 ຂໍ້ 28 29 ບອກວ່າມະນຸດຈະປະຕິເສດວ່າບໍ່ມີພະເຈົ້ານັ້ນບໍ່ໄດ້, ເພາະວ່າມະນຸດເຫັນໂລກ, ເຫັນວັດຖຸ, ເຫັນທຸກສິ່ງທຸກຢ່າງທີ່ພະເຈົ້າໄດ້ຊົງສ້າງນີ້, ມະນຸດປະຕິເສດບໍ່ໄດ້. ເວລາເຮົາເຫັນທຸກຢ່າງ, ເຫັນສັດ, ເຫັນກົກໄມ້ກົກຕອກ, ເຫັນຂີ້ເຟືອ, ເຫັນເດືອນ, ເຫັນດາວ, ແມ່ນເຮົາເຫັນຝີພະຫັດຂອງພະເຈົ້າແລ້ວ, ເຮົາປະຕິເສດບໍ່ໄດ້ວ່າສິ່ງເຫຼົ່ານີ້ມັນບໍ່ແມ່ນເກີດຂຶ້ນມາເອງ. ຕ້ອງມີພະເຈົ້າອົງໜຶ່ງມີລິດເດດສ້າງຂຶ້ນມາ. ແຕ່ມະນຸດຈະປະຕິເສດວ່າຢູ່ໆມັນເກີດມັນເອງບໍ່ໄດ້. ເວລາຄົນລາວບອກວ່າທຳມະຊາດ, ຄົນລາວມັກບອກວ່າທຳມະຊາດ. ຄຳວ່າທຳນີ້ເດີ, ທຳແປວ່າພະເຈົ້າ, ຊາດແປວ່າສິ່ງທີ່ຖືກສ້າງຂຶ້ນ. ເອົາມາອ່ານລວມກັນ, ທຳມະຊາດແປວ່າສິ່ງທີ່ຖືກພະເຈົ້າສ້າງຂຶ້ນ. ແນ່ ພາສາລາວເປັນຈັ່ງຊັ້ນ. ດ້ວຍເຫດນີ້ແຫຼະ ເວລາຄົນລາວບອກວ່າບໍ່ແມ່ນ, ແມ່ນທຳມະຊາດເອງແມ່ນ ເຂົາກຳລັງເວົ້າວ່າແມ່ນສິ່ງທີ່ຖືກພະເຈົ້າສ້າງຂຶ້ນ. ດ້ວຍເຫດນີ້ ພະຄຳພີສິດສອນພວກເຮົາວ່າ ຜູ້ທີ່ເຊື່ອວ່າມີພະເຈົ້ານັ້ນ ເຂົາສັງເກດວ່າຕ້ອງມີພະເຈົ້າອົງມີລິດເດດ ແລະ ເຂົາຟັງຄຳເທດສະໜາແລ້ວເຫັນລິດເດດ ເຂົາເຊື່ອ. ແຕ່ວ່າພວກຟາຣິຊາຍນີ້ເປັນຫຍັງເຂົາບໍ່ເຊື່ອ? ເຂົາສັງເກດຕາມມາດຕະຖານຂອງມະນຸດ. ໂອ້ ມາດຕະຖານຂອງມະນຸດເລີຍເປັນແນວໃດ? ມາດຕະຖານຂອງມະນຸດນີ້ ໂອ້ ຕ້ອງເປັນລູກເຈົ້າລູກນາຍ. ຄຳວ່າພະເຈົ້ານີ້ ເຂົາຄິດວ່າຕ້ອງມາເກີດຢູ່ໃນພະລາຊະວັງ ແລະ ຕ້ອງເປັນລູກເສດຖີ, ຕ້ອງມີເງິນມີຄຳ, ຕ້ອງມີຄວາມຮູ້. ອັນນີ້ແຫຼະມາດຕະຖານຂອງມະນຸດ. ແຕ່ວ່າມາດຕະຖານຂອງພະເຈົ້າບໍ່ແມ່ນແບບນັ້ນ. ພະເຈົ້າມາແບບຖ່ອມຕົວລົງ, ມາແບບຍາກຈົນ, ມາແບບຖ່ອມຕົວລົງທີ່ສຸດ, ມາແບບຄວາມຮັກ, ມາແບບເສຍສະຫຼະ. ແລະ ມະນຸດອ່ານບໍ່ອອກເນາະ. ດ້ວຍເຫດນີ້ ພວກຟາຣິຊາຍເຫັນຢູ່ກັບຕາ, ແຕ່ວ່າເຂົາເຈົ້າບໍ່ເຂົ້າໃຈໃນສິ່ງທີ່ພະອົງຊົງເຮັດນັ້ນ. ແລະ ຜູ້ທີ່ເຊື່ອນັ້ນ ພະເຢຊູເຈົ້າ ຢູ່ໃນຂໍ້ 10 ຢູ່ນີ້ ພະອົງຊົງຮູ້ຈັກວ່າພວກນີ້ໃຈແຂງ, ເຂົາຢາກເຫັນກັບຕາ. ແຕ່ໃນເມື່ອພະອົງຊົງສຳແດງລິດອຳນາດ, ຊົງສັ່ງຄົນເປ້ຍໃຫ້ຍົກເອົາບ່ອນນອນໄປແລ້ວ, ເຂົາເຫັນກັບຕາແລ້ວ, ເຂົາກໍຍັງບໍ່ເຊື່ອອີກ. ດ້ວຍເຫດນີ້ ຂໍ້ 10 ຈຶ່ງບອກວ່າ ແຕ່ເຮົາຢາກໃຫ້ພວກເຈົ້າເຫັນວ່າ ບຸດມະນຸດມີສິດອຳນາດເທິງແຜ່ນດິນໂລກ ຄຳວ່າບຸດມະນຸດນີ້ ແປວ່າພະເຈົ້າຜູ້ມາສວມສະພາບມະນຸດ ຄືມີເນື້ອມີໜັງ ມາເກີດເປັນລູກມະນຸດ ເພື່ອຈະເວົ້າຈະລົມກັບມະນຸດ ເພື່ອມະນຸດຈະເຫັນ. ກ່ອນພະອົງມານັ້ນ ພະອົງເປັນວິນຍານ ມະນຸດເຫັນບໍ່ໄດ້, ແຕ່ຕອນນີ້ພະອົງມາເກີດເປັນມະນຸດແລ້ວ, ຍ່າງໄປມາຢູ່ເທິງແຜ່ນດິນແລ້ວ, ເວົ້າລົມກັບມະນຸດໄດ້ແລ້ວ ເພື່ອໃຫ້ມະນຸດເຂົ້າໃຈ, ແຕ່ຄົນບໍ່ຍອມຮັບຮູ້ເນາະ. ແລະ ພະອົງຊົງບອກວ່າ ແຕ່ເຮົາຢາກໃຫ້ພວກເຈົ້າເຫັນວ່າບຸດມະນຸດມີສິດອຳນາດເທິງແຜ່ນດິນໂລກ, ວ່າພະອົງເປັນບຸດມະນຸດ, ເປັນພະເຈົ້າຜູ້ມາເກີດເປັນມະນຸດເທິງແຜ່ນດິນໂລກນີ້. ພະອົງຊົງມີລິດເດດ, ມີອຳນາດເທິງແຜ່ນດິນ, ອະໄພບາບຂອງມະນຸດໄດ້. ພະອົງເປັນພະເຈົ້າຜູ້ຊົງສ້າງ ແລະ ພະອົງຊົງປິ່ນປົວໄດ້. ພະອົງເທົ່ານັ້ນ. ແລະ ພະອົງຈຶ່ງກ່າວແກ່ຄົນເປ້ຍວ່າ ເຮົາສັ່ງເຈົ້າໃຫ້ລຸກຂຶ້ນ, ຍົກເອົາບ່ອນນອນຂອງເຈົ້າ, ຍ່າງເມືອເຮືອນ, ຍ່າງກັບຄືນໄປເລີຍ. ຄົນເປ້ຍກໍລຸກຂຶ້ນ. ຄຳສັ່ງ, ພະຄຳຂອງພະເຈົ້າເທົ່ານັ້ນມີລິດເດດ. ພະເຢຊູຄຣິດມີພະຄຳຂອງພະເຈົ້າ. ດ້ວຍເຫດນີ້ພວກເຮົາທີ່ເຊື່ອນີ້ ເຊື່ອຢູ່ໃນພະຄຳຂອງພະເຈົ້າ. ເດືອນດາວຕາເວັນທຸກຢ່າງໝັ້ນຄົງຢູ່ ເພາະຄຳສັ່ງຂອງພະເຈົ້າ. ມະນຸດມີຊີວິດມີລົມຫາຍໃຈຢູ່ ເພາະຄຳສັ່ງຂອງພະເຈົ້າ. ໝາກໄມ້, ພືດ, ສັດທຸກຕົວເໜັງມີຊີວິດໄປມາ. ເວລາຕົ້ນເຂົ້າຕົ້ນສາລີໃຫຍ່ຂຶ້ນ, ແຕກດອກເປັນຮວງ ແລະ ເກີດໝາກພືດຜົນສຸກ ກໍແມ່ນຄຳສັ່ງຂອງພະເຈົ້າ. ດ້ວຍເຫດນີ້ ມະນຸດມີຊີວິດເຄື່ອນໄຫວໄປມາ ກໍແມ່ນຄຳສັ່ງຂອງພະເຈົ້າ. ແລະ ຜູ້ທີ່ເຊື່ອໃນພະເຈົ້າອົງນີ້ ເຊື່ອພະຄຳ, ເຊື່ອຄຳສັ່ງຂອງພະເຈົ້າ. ດ້ວຍເຫດນີ້ ມະນຸດຫຼາຍຄົນບໍ່ຮູ້ພະເຈົ້າ, ເຂົາບໍ່ຍອມເຊື່ອ, ກໍເລີຍບໍ່ເຫັນລິດເດດ, ເຫັນກໍບໍ່ຮູ້. ດ້ວຍເຫດນີ້ ຂອບພະຄຸນພະເຈົ້າທີ່ພວກເຮົາເຊື່ອ. ແລະ ກໍມີພີ່ນ້ອງຫຼາຍໆຄົນທີ່ມື້ກີ້ນີ້ນາງສີດາໄດ້ເວົ້າເນາະ, ເພິ່ນເຊື່ອພະເຈົ້າ ແລະ ແມ້ແຕ່ໜອງປາຂຸດທຳມະດານີ້ແຫຼະ ເປັນໜອງຮ້າງ ບໍ່ເຄີຍມີແມ່ນ້ຳຢູ່ໃສທີ່ຈະໄຫຼມາ. ເພິ່ນອະທິຖານວ່າ ພະເຈົ້າ, ພະອົງຊົງເປັນພະຜູ້ຊົງສ້າງ. ຂ້ານ້ອຍເຊື່ອວ່າພະອົງຊົງເປັນພະເຈົ້າຜູ້ສ້າງສັດທັງໝົດໃນໂລກນີ້. ພະອົງຈະນຳເອົາປາມາໃສ່ນີ້ກໍໄດ້, ພະອົງຈະສັ່ງໃຫ້ມີປາກໍມີ. ຄົນກໍເອົາແຫໄປຂວ້າງໃສ່ ມີປາອີ່ຫຼີ. ໂອ້ ເຫັນລິດເດດຂອງພະເຈົ້າ. ເວລາພໍ່ຂ້ານ້ອຍມາເຊື່ອພະເຈົ້າ, ພີ່ນ້ອງເວົ້າໝົດວ່າ ໄຊເປົານີ້ເປັນບ້າແລ້ວ, ຍັກຊິກິນມັນແລ້ວ. ແຕ່ວ່າເປັນຫຍັງ ເວລາມີຄົນເຈັບຄົນປ່ວຍໃກ້ຊິຕາຍແລ້ວ ເອົາມາຫາພໍ່, ພໍ່ກໍວາງມືອະທິຖານໃຫ້ພະເຈົ້າປິ່ນປົວເລີຍ ດີຂຶ້ນມາເລີຍ. ໂອ້ ພວກທີ່ກິນຝິ່ນ ຕິດຝິ່ນຕິດກັນຊາມາຫາພໍ່, ອົດບໍ່ໄດ້ເດ້. ພວກທີ່ກິນຝິ່ນຫຼາຍປີແລ້ວ ເວລາເຂົາຢາກເຊົາຝິ່ນນີ້ ຝິ່ນເຈັບ ອັນເຈັບຄືເອົາເຂັມແທງນີ້ ເປັນບາດເປັນບາດນີ້ ເຂົາມາ ໄຊເປົາເອີຍ ຊິຕາຍແລ້ວ ຊິເຮັດແນວໃດ? ພໍ່ກໍວາງມືອະທິຖານໄດ້ ຢຸດເລີຍ ລອດພົ້ນຈາກຢາເສບຕິດເລີຍ. ໂອ້ ໄດ້ເຫັນລິດເດດຂອງພະເຈົ້າ, ມີພະຄຳຂອງພະເຈົ້າ. ພະເຈົ້ານີ້ ຜູ້ເຊື່ອຟັງພະຄຳຂອງພະເຈົ້າ. ອ່ານເບິ່ງເນາະ, ອ່ານເບິ່ງຢູ່ໃນໂຢຮັນ. ພະຄຳຂອງພະເຈົ້າມີລິດເດດເດີ, ເພາະວ່າເປັນຄຳສັ່ງຂອງພະເຈົ້າ. ຢູ່ໜ້າໂຢຮັນບົດທີ 15 ຂໍ້ 7 ອ່ານດັ່ງນີ້, ຖ້າເຈົ້າທັງຫຼາຍເຂົ້າສະໜິດຢູ່ໃນເຮົາ ແລະ ຖ້ອຍຄຳຂອງເຮົາຝັງຢູ່ໃນພວກເຈົ້າແລ້ວ, ພວກເຈົ້າປາດຖະໜາສິ່ງໃດ ຈົ່ງຂໍ ແລ້ວສິ່ງນັ້ນຈະເກີດມີແກ່ພວກເຈົ້າ. ໂອ້ ຄຳສັ່ງຂອງພະເຈົ້າ. ດ້ວຍຄຳສັ່ງຂອງພະເຈົ້າ ນ້ຳທະເລຈຶ່ງຢູ່ບ່ອນເກົ່າ, ດວງເດືອນດວງຕາເວັນຈຶ່ງຢຸດນິ່ງທຳງານຕາມເຄີຍ. ດ້ວຍຄຳສັ່ງຂອງພະເຈົ້າອົງນີ້ ທຸກຢ່າງຈຶ່ງມີຊີວິດຊີວາ. ດ້ວຍເຫດນີ້ພວກເຮົາເຊື່ອໃນພະຄຳຂອງພະເຈົ້ານີ້. ເວລາພໍ່ໄຊເປົາມາເຊື່ອແລ້ວ, ເຊື່ອພະເຈົ້າແລ້ວ, ຍ້າຍໄປຢູ່ໄຊຍະບູລີ, ຄົນມົ້ງມັນຢູ່ບ່ອນສູງໆເດ້, ຍ້າຍໄປບ່ອນຕ່ຳນີ້ເຂົາບໍ່ລຶ້ງອາກາດເດ້, ຄົນກໍຕາຍແມ່ນບໍ່? ປ່ຽນອາກາດ. ເຮືອນໜຶ່ງຕາຍຜູ້ໜຶ່ງສອງຄົນ, ແຕ່ລະເຮືອນນີ້ມີຄົນຕາຍໝົດ, ເຂົາວ່າແມ່ນພະຍາດໂລກລະບາດ. ໂອ້ ພໍ່ໄຊເປົາມີລູກສາມ ມີສອງເມຍ, ລູກນີ້ມີເກືອບ 20 ຄົນ. ລູກເມຍນ້ອຍກໍເຈັບນອນອັກລາກສອງສາມຄົນ, ລູກເມຍໃຫຍ່ກໍເຈັບນອນອັກລາກສອງສາມຄົນ, ຫັນໃຈບໍ່ໄດ້ ໃກ້ຊິຕາຍແລ້ວ. ເພາະເຊື່ອວ່າພະເຈົ້າມີລິດເດດ, ພະເຈົ້າຊົງເຮັດທຸກຢ່າງ. ພໍ່ມີແຕ່ອະທິຖານ. ຢູ່ບ້ານນອກບໍ່ມີໂຮງໝໍ, ພໍ່ກໍເປັນຊາວໄຮ່ຊາວນາ ບໍ່ມີເງິນຄຳຊິເອົາໄປໂຮງໝໍ. ແລະ ພະຄຳຂອງພະເຈົ້ານີ້ບອກວ່າ ພະຄຳຂອງພະເຈົ້າມີລິດເດດສັກສິດ, ທູນຂໍ. ເວລາເຈົ້າເຊື່ອໃນພະຄຳຂອງພະເຈົ້ານີ້ ບໍ່ແມ່ນເຊື່ອລ້າໆ, ອ່ານ. ພໍ່ກໍອ່ານພະຄຳພີເປັນປະຈຳ, ຕອນເຊົ້າເທື່ອໜຶ່ງ, ຕອນແລງເທື່ອໜຶ່ງ. ເວລາພໍ່ມີເວລາ ພໍ່ກໍອ່ານພະຄຳຂອງພະເຈົ້າ. ເວລາມີພະຄຳຂອງພະເຈົ້າຢູ່ໃນໃຈຂອງພໍ່ແລ້ວ, ພະເຈົ້າກໍສະຖິດຢູ່ນຳພໍ່ ແມ່ນບໍ່? ຢູ່ໃນນີ້ຂໍ້ 7 ວ່າ ຖ້າເຈົ້າທັງຫຼາຍເຂົ້າສະໜິດຢູ່ໃນເຮົາ ຄືຖ້ອຍຄຳຂອງເຮົາຝັງຢູ່ໃນພວກເຈົ້າແລ້ວ, ພວກເຈົ້າປາດຖະໜາສິ່ງໃດຈົ່ງຂໍ ແລ້ວສິ່ງນັ້ນຈະເກີດມີແກ່ພວກເຈົ້າ. ຄຳສັ່ງ ຄຳສັນຍາຂອງພະເຈົ້າ. ໃນເມື່ອວ່າໄທບ້ານໄທເມືອງຕາຍຜູ້ລະຄົນ ຜູ້ລະສອງຄົນ, ລູກກໍເຈັບໝົດແລ້ວ. ມີພີ່ນ້ອງມົ້ງຜູ້ໜຶ່ງ ອຸ້ມລູກຜູ້ໜຶ່ງ 5 ປີແລ້ວ, ລາວໄປເຮັດໄຮ່ໄກເດ້, ໄກຈາກບ້ານໄປ 2-3 ຊົ່ວໂມງ, ໄປຢູ່ໄຮ່ແລ້ວ ບໍ່ມາແລ້ວ. ບັດນີ້ລູກໃກ້ຊິຕາຍແລ້ວ, ລາວຫາມລູກນັ້ນມາ. ໄຊເປົາເອີຍ, ລູກຂ້ອຍໃກ້ຊິຕາຍແລ້ວ, ພີ່ນ້ອງຫ້າມບໍ່ໃຫ້ຂ້ອຍເຂົ້າບ້ານເຂົາ, ເຂົາຢ້ານລູກຕາຍບ້ານເຂົາເລີຍຜິດຜີ, ເພາະວ່າຂ້ອຍມາເປັນຄຣິສຕຽນແລ້ວ. ເຈົ້າຊິເຮັດແນວໃດ? ພໍ່ກໍວ່າ ເອີ ມານີ້ ມານີ້ ມານີ້, ພວກເຮົາເປັນຄຣິສຕຽນແລ້ວ, ເປັນຄອບຄົວດຽວກັນ, ເປັນຄອບຄົວຂອງພະເຈົ້າແລ້ວ. ມານີ້ ມານີ້. ເອົາມາ, ຖ້າລູກຂ້ອຍຕາຍເລີຍ, ລູກເຈົ້າຕາຍກໍຝັງຢູ່ນີ້, ກໍເຮັດພິທີຢູ່ນີ້. ເອົາຕອນ 5 ໂມງ, ຈັກໜ້ອຍຮອດ 12 ໂມງກາງຄືນ, ເດັກນ້ອຍນັ້ນຕາຍແລ້ວ. ໄຊເປົາເອີຍ, ລູກຂ້ອຍຕາຍແລ້ວ ຊິເຮັດແນວໃດ? ເຮັດພິທີຢູ່ນີ້ເລີຍ. ເຮັດພິທີໝົດ, ເອົາລູກນັ້ນໄປຝັງໝົດແລ້ວ. ລູກທີ່ເຈັບທີ່ໂຊປ່ວຍສີ່ຫ້າຄົນດີໝົດເລີຍ. ພະຄຳຂອງພະເຈົ້ານີ້ບອກວ່າ ຖ້າວ່າເຈົ້າມີພະເຈົ້າຢູ່ໃນໃຈນັ້ນ, ເວລາຄວາມຕາຍ ຫຼື ເວລາໂລກລະບາດນັ້ນ, ຄົນຈະຕາຍອ້ອມເຈົ້າເປັນພັນກໍຢ່າ, ພະເຈົ້າຈະສົ່ງຄົນອື່ນມາຕາຍແທນເຈົ້າ. ສົ່ງລູກພີ່ນ້ອງມົ້ງນັ້ນມາຕາຍແທນແລ້ວ, ທຸກຄົນກໍເລີຍດີເລີຍ. ຂອບຄຸນພະເຈົ້າ. ລິດເດດຂອງພະເຈົ້າມີອຳນາດ. ພະຄຳຂອງພະເຈົ້ານີ້ ເຊື່ອລ້າໆ, ບໍ່ອ່ານພະຄຳພີ ບໍ່ເຫັນລິດເດດ. ເຊື່ອ ແລະ ພະຄຳຂອງພະເຈົ້ານີ້ຝັງຢູ່ໃນໃຈແລ້ວ, ເຫັນລິດອຳນາດຂອງພະເຈົ້າ ແລະ ມີອຳນາດ. ຂ້ານ້ອຍກໍເຫັນລິດອຳນາດຂອງພະເຈົ້າເລິກ. ມື້ວານນີ້ກຳລັງຕັດຫຍ້າ, ເພາະວ່າເຂົາເຊີນໄປເທດສະໜາຢູ່ແວນຄູເວີ. ໄປໄດ້ອາທິດໜຶ່ງມາເລີຍ, ຫຍ້າມັນຍາວສ່ຳນີ້ແລ້ວ, ເພື່ອນບ້ານບໍ່ມັກແລ້ວ. ກຳລັງຊິຕັດຫຍ້າເລີຍ, ຝົນດຳໆແລ້ວ. ກໍອະທິຖານ, ພະເຈົ້າ, ຫຍ້າຂ້ານ້ອຍຍາວແລ້ວ, ຢ້ານເນເບີບໍ່ມັກ. ຂໍພະອົງຊົງໃຫ້ຝົນຢຸດກ່ອນ. ຕັດໄປ, ມັນຂີ້ເຟືອດຳແລ້ວ. ຕັດໄປ ຕັດໄປ, ຫ້ອຍ ເປັນຫຍັງຝົນບໍ່ຕົກ? ເບິ່ງເບື້ອງນັ້ນ ຟ້າກ້ຽງ, ເບິ່ງເບື້ອງນີ້ ທ້ອງຟ້າກໍກ້ຽງ. ເບິ່ງໄປເບື້ອງໂນ້ນ, ໂອ້ ພະເຈົ້າສັ່ງໃຫ້ຝົນໄປເບື້ອງນັ້ນແລ້ວ. ໃກ້ໆນັ້ນນະ ມັນຍັງຕົກປຶດປາດປຶດປາດຢູ່, ແຕ່ວ່າມັນບໍ່ມາຖືກເຮົາເລີຍ. ລິດເດດຂອງພະເຈົ້າ. ແລະ ອັດສະຈັນໃຫຍ່ທີ່ສຸດ, ປີກາຍນີ້ຂ້າພະເຈົ້າ ອັນນ່າ ມີແຫ້ວ ເຂົາເອີ້ນວ່າ hail damage ມີໝາກເຫັບຕົກ. ບ້ານຂ້າພະເຈົ້ານີ້ ຫຼັງຄານີ້ແມ່ນ35 ປີແລ້ວ ມັນເກົ່າໂພດແລ້ວ ແລະ ອັນນ່າ ປີກາຍນີ້ ໝາກເຫັບຕົກ hail damage ເອີ້ນບໍລິສັດມາກວດປະກັນໄພ ແລະ ຂອງອັນພີ່ນ້ອງມົ້ງຫຼາຍຄົນຢູ່ໃນ ພີ່ນ້ອງຄົນລາວຄຣິສຕຽນຢູ່ໃນຫັ້ນ ກັບຜູ້ບໍ່ເປັນຄຣິສຕຽນຢູ່ Rockford ຫຼາຍຄົນ ເຂົາມາກວດໄດ້ຜ່ານໝົດ ປະກັນໄພຈ່າຍໃຫ້. ບ້ານຂ້ານ້ອຍເຊີນບໍລິສັດມາເລີຍ 13,000 ແລະ ເອີ້ນປະກັນໄພມາ ປະກັນໄພ ບໍ່ ບ້ານເຈົ້າເກົ່າຊື່ໆ ພວກຂ້ອຍຊິບໍ່ແປງ. ສອງບໍລິສັດ ສາມບໍລິສັດບໍ່ໄດ້ປີກາຍນີ້. ປີໃໝ່ນີ້ບໍລິສັດອັນໜຶ່ງມາອີກ ຕອນ summer ຕອນເດືອນ 4 ນີ້ ປະກັນໄພກໍວ່າບໍ່ແພ້ ບ້ານເຈົ້ານີ້ມັນເກົ່າຊື່ໆ ມັນບໍ່ແມ່ນໝາກເຫັບ damage ບໍ່ແມ່ນ hail damage. ແລ້ວຂ້ອຍກໍຖວາຍເງິນ 1,000 ຊ່ອຍຊື້ລົດໃຫ້ອາຈານວອນ. ເຫັນວ່າອາຈານລົດເກົ່າໆ ແລ້ວຂົນຄົນໄປມາຢູ່ O'Hare ທຸກເທື່ອ ແລະ ລົດເກົ່າຫຼາຍແລ້ວ ທຸກຄົນກໍຕົກລົງວ່າຊິ ຄັ້ງແລກນັ້ນຊິໂຮມກັນເງິນ ໄດ້ເທົ່າໃດແລ້ວເອົາໄປ pay down ແລະ ເຫຼືອນັ້ນໃຫ້ອາຈານຈ່າຍ. ແລະ ຂ້ານ້ອຍກໍປ່ອນ 200 ໃສ່ ແລະ ຈັກພີ່ນ້ອງໃສ່ເທົ່າໃດ ແລະ ໄດ້ທັງໝົດນັ້ນແມ່ນ ລອບທຳອິດນັ້ນແມ່ນ 7,000 ແລະ ອັນນ່າ ຊິເອົາໄປ pay down ແລະ ມາປະຊຸມກັນວ່າ ຫຼັງຈາກ pay down ລົດປະມານ 15,000 ແລ້ວ pay down ເຄິ່ງໜຶ່ງແລ້ວ 7,000 ນີ້ນະ ເຫຼືອນັ້ນ ໃຫ້ພວກເຮົາ ຖ້າວ່າມີ 12 ຄົນນະ ໃຫ້ເຮັດ 12 ເດືອນ ຈ່າຍຜູ້ລະເດືອນ ຜູ້ລະເດືອນ ແລ້ວແລ້ວເລື່ອງເລີຍ ແບບອາຈານບໍ່ຕ້ອງລົບກວນຫຍັງ. ແລະ ທຸກຄົນບໍ່ເຫັນດີ ຫຼາຍ ເຄິ່ງໜຶ່ງບໍ່ເຫັນດີ ເຄິ່ງໜຶ່ງເຫັນດີ. ພວກທີ່ເຫັນດີເລີຍວ່າ ເອົາ ຄັນມັນຮອດເຄິ່ງໜຶ່ງແລ້ວ ພວກເຮົາກໍເສີມເຂົ້າໄປເລີຍ ທຸ່ມເທໃສ່ເລີຍ pay cash ເລີຍໃຫ້ອາຈານ. ຂ້ານ້ອຍກໍຈົກ 1,000 ຕື່ມໃສ່ອີກ ບໍ່ມີເງິນນະ ມີແຕ່ເທົ່ານັ້ນແຫຼະ ຈົກ 1,000 ໃສ່. ພໍດີອາຈານໄດ້ລົດມານະ ມື້ທີ່ອາຈານໄດ້ລົດຄາທີ່ນັ້ນຢູ່ກັບມື້ນັ້ນແລ້ວ ມື້ນັ້ນມີບໍລິສັດຕົວໜຶ່ງມາກວດ hail damage ເຂົາໂທມາວ່າ approve ເລີຍ 13,000 ແປງເຮືອນ. ລິດເດດອຳນາດຂອງພະເຈົ້າ. ຂ້າພະເຈົ້າຖວາຍ 1,000 ແລະ ພະເຈົ້າ pay ຂ້າພະເຈົ້າ ຈ່າຍຄືນໃຫ້ຂ້າພະເຈົ້າ 13,000. ບໍລິສັດມາເຮັດ roofing ມື້ດຽວແລ້ວເລື່ອງເລີຍ 13,000. ນີ້ລິດອຳນາດຂອງພະຄຳຂອງພະເຈົ້າ. ໂອເຄ ຂອບຄຸນພະເຈົ້າ. ຢືນຂຶ້ນເນາະ. ຂ້າແດ່ອົງພະຜູ້ເປັນເຈົ້າ, ພະອົງຊົງເປັນພະເຈົ້າ ຜູ້ຊົງສ້າງຟ້າສະຫວັນ. ຂອບພະຄຸນ, ພະອົງຊົງມີພະຄຳ, ພະອົງຊົງປົວຄົນເປ້ຍນັ້ນດ້ວຍຄຳສັ່ງຂອງພະອົງ ແລະ ພະອົງຊົງ ໂລກນີ້ຊົງດຳລົງຢູ່ຍ້ອນພະຄຳຂອງພະອົງ, ເຊິ່ງມະນຸດທຸກຄົນມີຊີວິດມີລົມຫາຍໃຈຢູ່ດ້ວຍພະຄຳຂອງພະອົງ ແລະ ສັດທຸກຊະນິດມີຊີວິດເຄື່ອນໄຫວໄປມາ, ມະນຸດມີຊີວິດເຄື່ອນໄຫວໄປມາ ກໍຍ້ອນພະຄຳຂອງພະອົງ ແລະ ພະອົງເປັນພະຄຳຂອງພະບິດາ ແລະ ພະອົງຊົງສັນຍາວ່າ ຫາກໃຜເຊື່ອ ແລະ ຟັງພະຄຳຂອງພະອົງນີ້, ພະອົງຈະສະຖິດຢູ່ນຳ ແລະ ລິດເດດຂອງພະອົງຈະຢູ່ນຳ ແລະ ເວລາເຂົາອະທິຖານ, ພະອົງຈະຊົງຕອບບັນຫາຂອງເຂົາ. ຂອບພະຄຸນນຳຄຳສັນຍານີ້, ຂໍໃຫ້ໝູ່ຂ້ານ້ອຍໄດ້ເຫັນຄວາມຮັກ, ເຫັນລິດອຳນາດມາແຕ່ພະອົງ. ຂໍໃຫ້ພວກຂ້ານ້ອຍຈະແບກພີ່ນ້ອງຂອງພວກຂ້ານ້ອຍມາຫາພະອົງ ເໝືອນດັ່ງຜູ້ຊາຍສີ່ຄົນນີ້ ແບກຄົນເປ້ຍພີ່ນ້ອງເຂົາມາຫາພະອົງ, ໄດ້ຮັບການປິ່ນປົວ, ໄດ້ຮັບການເຢືຍຢາ ແລະ ໄດ້ຮັບການ ບໍ່ແມ່ນປິ່ນປົວທາງດ້ານຮ່າງກາຍເທົ່ານັ້ນ, ແຕ່ໄດ້ຮັບການອະໄພບາບ, ມີສິດເປັນລູກຂອງພະອົງ ແລະ ມີສິດເຂົ້າໄປແຜ່ນດິນສະຫວັນ ເຊິ່ງພະອົງໄດ້ຊົງຈັດຕຽມໄວ້. ເພາະວ່າໂລກນີ້ພວກຂ້ານ້ອຍຢູ່ຊົ່ວຄາວເທົ່ານັ້ນ. ໂອ້ ພະອົງຢາກໃຫ້ຄົນລາວມາຮູ້ໃນເລື່ອງນີ້. ຂອບພະຄຸນພະອົງ, ຂໍພະອົງຊົງຊ່ອຍພວກຂ້ານ້ອຍແບກຄົນເປ້ຍຂອງພວກຂ້ານ້ອຍ, ຍັງມີລູກມີຫຼານ ມີຍາດຕິພີ່ນ້ອງຫຼາຍຄົນບໍ່ຮູ້ຈັກພະອົງ. ຂໍພະອົງຊົງຊ່ອຍພວກຂ້ານ້ອຍ ທີ່ຈະນຳຄົນມາຫາພະອົງ, ມາຮູ້ຈັກ ແລະ ໄດ້ຮັບຄວາມລອດພົ້ນຂອງພະອົງນີ້. ໝູ່ຂ້ານ້ອຍຂໍພະອົງຊົງອວຍພະພອນໃຫ້ໝູ່ຂ້ານ້ອຍມີໂອກາດພົບໜ້າເຫັນຕາກັນອີກໃນວັນອາທິດຕໍ່ໆໄປ. ໃນພະນາມພະເຢຊູຄຣິດ ພວກຂ້ານ້ອຍທູນຂໍ. ອາເມນ.